ມາເບິ່ງເຊັນບົດບັນທຶກຄວາມເຂົ້າໃຈໂຄງການການສ້າງຄວາມເຂັ້ມແຂງໃຫ້ລະບົບສາທາລະນະສຸກໃນລາວ ເພື່ອໃຫ້ສາມາດທົນທານກັບສະພາບການປ່ຽນແປງຂອງດິນຟ້າອາກາດ ແລະ ມີຄວາມຍືນຍົງຂອງລະບົບສາທາລະນະສຸກໃນເຈັດແຂວງເປົ້າໝາຍຂອງໂຄງການ. ໃນວັນທີ 29 ເມສາ 2025 ກະຊວງສາທາລະນະສຸກຮ່ວມກັບອົງການຊ່ວຍເຫຼືອເດັກສາກົນປະຈຳລາວ ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈໂຄງການສ້າງຄວາມເຂັ້ມແຂງໃຫ້ລະບົບສາທາລະນະສຸກໃນລາວ ເພື່ອສາມາດທົນທານກັບສະພາບການປ່ຽນແປງດິນຟ້າອາກາດ ລະຫວ່າງ ດຣ. ພອນປະເສີດ ໄຊຍະມຸງຄຸນ ຫົວໜ້າກົມອະນາໄມ ແລະ ສົ່ງເສີມສຸຂະພາບ ກະຊວງສາທາລະນະສຸກ, ທ່ານ ລູກ ເອັບສ໌ ຫົວໜ້າອົງການຊ່ວຍເຫຼືອເດັກສາກົນປະຈຳລາວ, ໂດຍການເຂົ້າຮ່ວມຂອງທ່ານ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ແລະ ພາກສ່ວນທີ່ກ່ຽວຂ້ອງ. ສຳລັບໂຄງການສ້າງຄວາມເຂັ້ມແຂງໃຫ້ລະບົບສາທາລະນະສຸກໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສາມາດທົນທານກັບສະພາບການປ່ຽນແປງດິນຟ້າອາກາດ ໂດຍໄດ້ຮັບທຶນສະໜັບສະໜູນຈາກກອງທຶນສີຂຽວທາງດ້ານການປ່ຽນແປງດິນຟ້າອາກາດ ຜ່ານອົງການຊ່ວຍເຫຼືອເດັກອົດສະຕາລີ, ໂດຍການປະກອບທຶນຊ່ວຍເຫຼືອຈາກອົງການຊ່ວຍເຫຼືອເດັກສະຫະລັດອາເມລິກາ, ອົງການອະນາໄມໂລກ ແລະ ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໂຄງການນີ້ເພື່ອເສີມສ້າງຄວາມເຂັ້ມແຂງດ້ານການປັບຕົວຕໍ່ການປ່ຽນແປງດິນຟ້າອາກາດ ແລະ ມີຄວາມຍືນຍົງຂອງລະບົບສາທາລະນະສຸກ ໃນເຈັດແຂວງເປົ້າໝາຍຂອງໂຄງການ, ເນື່ອງຈາກເດັກນ້ອຍເປັນກຸ່ມທີ່ມີຄວາມສ່ຽງສູງທີ່ສຸດຕໍ່ໄພອັນຕະລາຍດ້ານສຸຂະພາບທີ່ກ່ຽວຂ້ອງກັບການປ່ຽນແປງດິນຟ້າອາກາດ, ລວມທັງໄຂ້ເລືອດອອກ, ພະຍາດຖອກທ້ອງ ແລະ ພາວະຂາດສານອາຫານ ອັນເນື່ອງມາຈາກການປ່ຽນແປງຂອງສະພາບອາກາດທີ່ຮຸນແຮງ ທີ່ສົ່ງຜົນກະທົບຕໍ່ພືດຜົນທີ່ຢູ່ອາໄສ ແລະ ລະບົບນ້ຳສຸຂາພິບານ, ໂດຍເປົ້າໝາຍເພື່ອປົກປ້ອງສະຫວັດດີພາບຂອງພວກເຂົາເຈົ້າ. ໃນ 5 ປີຂ້າງໜ້າ, ໂຄງການຈະສະໜັບສະໜູນສະຖານທີ່ບໍລິການສາທາລະນະສຸກ 100 ແຫ່ງ ແລະ ຊຸມຊົນ 250 ແຫ່ງ ໃນ 25 ເມືອງ, ເຈັດແຂວງ ກໍຄື ສາລະວັນ, ຄຳມ່ວນ, ເຊກອງ, ຫຼວງພະບາງ, ອຸດົມໄຊ, ຜົ້ງສາລີ ແລະ ແຂວງຫຼວງນ້ຳທາ. ໂດຍຈະເສີມສ້າງຄວາມສາມາດຂອງພະນັກງານສາທາລະນະສຸກ ໃນການແກ້ໄຂຄວາມສ່ຽງດ້ານສຸຂະພາບກັບການປ່ຽນແປງດິນຟ້າອາກາດ, ປັບປຸງພື້ນຖານໂຄງລ່າງດ້ານສາທາລະນະສຸກໃຫ້ມີຄວາມທົນທານຕໍ່ການປ່ຽນແປງດິນຟ້າອາກາດ ແລະ ປະຢັດພະລັງງານ ໃນສະຖານທີ່ບໍລິການສາທາລະນະສຸກ 79 ແຫ່ງ, ເພີ່ມຄວາມຮັບຮູ້ຂອງຊຸມຊົນ ກ່ຽວກັບຜົນກະທົບຂອງການປ່ຽນແປງດິນຟ້າອາກາດຕໍ່ສຸຂະພາບ. ພ້ອມນັ້ນ, ໂຄງການກໍຈະສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ ໃນການກຳນົດບຸລິມະສິດດ້ານສຸຂະພາບທີ່ກ່ຽວພັນກັບການປ່ຽນແປງດິນຟ້າອາກາດ, ຂະຫຍາຍລະບົບເຕືອນໄພລ່ວງໜ້າ ແລະ ປັບປຸງການເຂົ້າເຖິງການບໍລິການດ້ານສຸຂະພາບໃຫ້ແກ່ປະຊາຊົນຫຼາຍກວ່າ 2 ລ້ານ 3 ແສນຄົນ ໃນເຂດຊົນນະບົດທີ່ມີຄວາມສ່ຽງສູງຕໍ່ການປ່ຽນແປງຂອງດິນຟ້າອາກາດ.